ຊ້າງເສິກກ້າວເຂົ້າສູ່ສົງຄາມ ຕ້ອງອົດທົນຕໍ່ລູກສອນທີ່ຍິງມາ. ເລື່ອງລາວສະໄໝພຸດທະການ ເມື່ອມີຍິງຈ້າງຄົນມາດ່າພະພຸດທະເຈົ້າ. ພະພຸດທະເຈົ້າຊົງເມດຕາສອນພຸດທະວິທີເອົາຊະນະຄົນເຫຼົ່ານັ້ນ. ເລື່ອງຂອງນາງມາຄັນທິຍາ ຜູ້ຜູກອາຄາດພະຍາບາດຕໍ່ພະພຸດທະເຈົ້າ. ພະນາງມາຄັນທິຍາມີຮູບງາມດັ່ງດອກໄມ້, ຈຶ່ງມີເສດຖີ, ຄະຫະບໍດີ ຕະຫຼອດຈົນພະລາຊາຈາກເມືອງຕ່າງໆ ສົ່ງສານມາສູ່ຂໍຈຳນວນຫຼາຍ, ແຕ່ບິດາມານດາຂອງນາງປະຕິເສດທັງໝົດດ້ວຍຄຳວ່າ ພວກທ່ານບໍ່ຄູ່ຄວນແກ່ທິດາຂອງຂ້ອຍ. ນາງຈຶ່ງຄອງຄວາມເປັນໂສດມາເລື້ອຍໆ. ພະພຸດທະເຈົ້າຊົງພິຈາລະນາເຫັນອຸປະນິໄສຂອງພາມສອງສາມີພັນລະຍາ, ຈຶ່ງສະເດັດມາຍັງແຄວ້ນກຸລຸ. ເມື່ອຝ່າຍພາມຜູ້ເປັນບິດາພົບພະພຸດທະເຈົ້າ, ເຫັນພະລັກສະນະຖືກຕາຕ້ອງໃຈ ແລະ ຄິດວ່າ ບຸລຸດຜູ້ນີ້ລະຄູ່ຄວນກັບລູກສາວຂອງເຮົາ, ຈຶ່ງເຂົ້າກາບທູນວ່າ ທ່ານສະມະນະ, ຂ້າພະເຈົ້າຈະຍົກທິດາໃຫ້ເປັນຄູ່ຊີວິດແກ່ທ່ານ. ພະພຸດທະເຈົ້າຕັດຫ້າມ ແລ້ວຕັດຕອບໄປວ່າ ດູກ່ອນທ່ານພາມ, ເມື່ອຕະຖາຄົດຕັດສະຮູ້ໃໝ່ໆ, ທິດາມານສາມຄົນ ເຊິ່ງມີຮ່າງກາຍເປັນທິບ ສວຍງາມກວ່າລູກສາວຂອງທ່ານ ມາປະໂລມເຮົາ, ເຮົາຍັງບໍ່ສົນໃຈ, ບໍ່ພໍໃຈ, ເຫດໃດຈະມາພໍໃຈຍິນດີໃນລູກສາວຂອງທ່ານ? ລູກສາວຂອງທ່ານນີ້ແມ່ນຈະງາມໃນຖານະມະນຸດກໍຈິງ, ແຕ່ວ່າຄວາມງາມບໍ່ທົນທານ, ອາຍຸຫຼາຍໄປເທົ່າໃດ, ຄວາມແກ່ເຖົ້າກໍຈະມາຄອບງຳເຂົ້າໄປຫຼາຍເທົ່ານັ້ນ, ຄວາມເສົ້າຫຼາຍກໍຈະປາກົດສູ່ພາຍນອກ. ໃນທີ່ສຸດຜິວພັນທີ່ຜ່ອງໃສກໍຈະກາຍເປັນຜິວພັນທີ່ໝົ່ນໝອງ, ຮ່າງກາຍທີ່ສວຍສົດງົດງາມກໍຈະໂຊມໄປເທື່ອລະໜ້ອຍ. ຮອດໄວກາງຄົນ, ຄວາມງາມກໍຈະສະຫຼາຍໄປ, ເຫຼືອມາຮອດໄວແກ່, ໜັງກໍຈະຍານ, ຄວາມງາມກໍຈະບໍ່ປາກົດ, ຄວາມທີ່ເປັນຄົນສວຍສົດງົດງາມກໍຈະສະຫຼາຍຕົວໄປ. ແລະ ຍິ່ງກວ່ານັ້ນ, ຮ່າງກາຍລູກສາວຂອງທ່ານເຕັມໄປດ້ວຍອຸດຈະລະ, ປັດສະວະ, ສິ່ງເນົ່າເໝັນ. ໃນເມື່ອຮ່າງກາຍລູກສາວຂອງເຈົ້າແຕກຕ່າງກັບນາງຕັນຫາ, ນາງລາຄາ, ນາງອໍລະດີ, ເພາະນາງຕັນຫາ, ນາງລາຄາ, ນາງອໍລະດີນັ້ນ ຮ່າງກາຍເຕັມໄປດ້ວຍຄວາມສວຍສົດງົດງາມ, ເພາະເປັນນາມະທຳ, ບໍ່ມີເຫື່ອ, ບໍ່ມີໄຄ, ບໍ່ມີນ້ຳເຫຼືອງ, ນ້ຳໜອງ, ບໍ່ມີອຸດຈະລະ, ບໍ່ມີປັດສະວະໃນຮ່າງກາຍ. ອາດຕະມາຍັງບໍ່ຕ້ອງການ, ແລ້ວຈະມາຕ້ອງການອັນໃດອີກກັບລູກສາວຂອງທ່ານ ທີ່ຮ່າງກາຍເຕັມໄປດ້ວຍອຸດຈະລະ, ປັດສະວະ? ຄວາມຈິງຢ່າວ່າແຕ່ໃຫ້ຕະຖາຄົດເອົາມາປະດັບປະຄອງເປັນພັນລະຍາເລີຍ, ເວລານີ້ແມ່ນແຕ່ປາຍຕີນຂອງຕະຖາຄົດກໍຍັງບໍ່ຢາກຈະແຕະຮ່າງກາຍລູກສາວຂອງທ່ານເລີຍ. ເມື່ອພະພຸດທະເຈົ້າຕັດດັ່ງນີ້ແລ້ວ, ຊົງສະແດງທຳໂປດສອງສາມີພັນລະຍາ ຈົນທັງສອງໄດ້ບັນລຸເປັນພະອະນາຄາມີ. ພໍນາງມາຄັນທິຍາໄດ້ຍິນແບບນັ້ນ, ເໝືອນດັ່ງສາຍຟ້າຟາດລົງກາງໜ້າ, ເພາະບໍ່ມີຫຍັງໃຫ້ອັບອາຍໄປກວ່າການທີ່ສະເໜີຕົວໃຫ້ຜູ້ຊາຍ ແລ້ວຖືກປະຕິເສດບໍ່ສົນໃຈ. ຝ່າຍນາງມາຄັນທິຍາໄດ້ຍິນພະດຳລັດຂອງພະພຸດທະເຈົ້າຕະຫຼອດ, ຮູ້ສຶກຢາກຮ້າຍອາຄາດທີ່ພະພຸດທະເຈົ້າຕຳໜິປະນາມວ່າ ຮ່າງກາຍຂອງນາງເຕັມໄປດ້ວຍອຸດຈະລະ, ປັດສະວະ, ບໍ່ປາດຖະໜາຈະສຳຜັດຊູນແມ່ນແຕ່ດ້ວຍປາຍຕີນ, ຈຶ່ງຜູກອາຄາດຈອງເວນຕໍ່ພະພຸດທະເຈົ້າ. ຕັ້ງແຕ່ນັ້ນເປັນຕົ້ນມາ, ຝ່າຍພາມທັງສອງສາມີພັນລະຍາ ກາບທູນຂໍອຸປະສົມບົດປະຕິບັດວິປັດສະນາກຳມະຖານ, ບໍ່ດົນກໍບັນລຸເປັນພະອະລະຫັນທັງສອງທ່ານ. ຕໍ່ມານາງມາຄັນທິຍາຖວາຍເປັນພະມະເຫສີຂອງພະເຈົ້າອຸເທນ, ເຊິ່ງຊົງມີພະມະເຫສີຢູ່ແລ້ວ ຄືພະນາງສາມາວະດີ, ເຊິ່ງນາງມາຄັນທິຍາກໍໄດ້ດຳລົງຕຳແໜ່ງອັກຄະມະເຫສີເຊັ່ນກັນກັບພະນາງສາມາວະດີ. ເມື່ອພະຜູ້ມີພະພາກເຈົ້າຊົງປະທັບຢູ່ທີ່ເມືອງໂກສຳພີ, ພະນາງມາຄັນທິຍາ ເຊິ່ງມີຄວາມອາຄາດພະສາສະດາ, ມີຄວາມປະສົງຈະໃຫ້ພະອົງອອກຈາກເມືອງໂກສຳພີ, ຈຶ່ງໄດ້ຈ້າງໃຫ້ຄົນທີ່ບໍ່ເຫຼື້ອມໃສໃນພະລັດຕະນະໄຕ ຊ່ວຍກັນລຸມດ່າໃຫ້ພະອົງສະເດັດໜີໄປເມືອງອື່ນ. ເຊົ້າມື້ໜຶ່ງ ພະສາດສະດາສະເດັດເຂົ້າໄປໃນເມືອງເພື່ອບິນທະບາດ, ກໍມີພວກທາດກຳມະກອນທີ່ໄດ້ຮັບຄ່າຈ້າງຕິດຕາມດ່າພະພຸດທະເຈົ້າດ້ວຍຄຳດ່າ 10 ປະການ, ເຊິ່ງຖືວ່າເປັນຄຳດ່າທີ່ແສບທີ່ສຸດໃນຍຸກນັ້ນ ຄື ເຈົ້າເປັນໂຈນ, ເຈົ້າເປັນຄົນພານ, ເຈົ້າເປັນຄົນຫຼົງ, ເຈົ້າເປັນອູດ, ເຈົ້າເປັນຄວາຍ, ເຈົ້າເປັນລາ, ເຈົ້າເປັນສັດນະລົກ, ເຈົ້າເປັນສັດເດຍລະສານ, ສຸຄະຕິຂອງເຈົ້າບໍ່ມີ, ເຈົ້າຫວັງແຕ່ທຸກຄະຕິເທົ່ານັ້ນ. ພະອານົນຜູ້ຍ່າງຕາມຫຼັງພະພຸດທະເຈົ້າ ທົນບໍ່ໄດ້ທີ່ມີຄົນມາກ່າວລ່ວງເກີນພະພຸດທະອົງ, ເຊິ່ງເປັນຜູ້ທີ່ຕົນເຄົາລົບສູງສຸດ. ທ່ານຈຶ່ງກາບທູນວ່າ, ເມືອງນີ້ເຂົາດ່າເຮົາຫຼາຍເຫຼືອເກີນ, ເຮົາໄປເມືອງອື່ນເຖີດພະພຸດທະເຈົ້າ. ພະພຸດທະເຈົ້າຕັດວ່າ, ໄປເມືອງໃດອານົນ? ພະອານົນຕອບວ່າ, ໄປເມືອງທີ່ເຂົາບໍ່ດ່າພະພຸດທະເຈົ້າຂ້ານ້ອຍ. ພະອົງຕັດຖາມວ່າ, ຖ້າຄົນໃນເມືອງນັ້ນດ່າອີກ, ເຮົາຈະໄປໃສຕໍ່ອານົນ? ພະອານົນຕອບວ່າ, ເຮົາກໍໄປເມືອງອື່ນຈາກເມືອງນັ້ນອີກຂ້ານ້ອຍ. ພະພຸດທະເຈົ້າຕັດຕອບວ່າ, ແລ້ວຄົນໃນເມືອງນັ້ນດ່າອີກ, ເຮົາຈະໄປໃສ? ພະອານົນຕອບວ່າ, ກໍໄປເມືອງອື່ນໆອີກຂ້ານ້ອຍ. ພະພຸດທະເຈົ້າຈຶ່ງຕັດວ່າ, ເຮົາເຮັດແບບນັ້ນບໍ່ຄວນ, ເຮັດໃຈຮ້ອນດ່ວນສະຫຼຸບບໍ່ສົມຄວນແກ່ສະມະນະ. ເລື່ອງເກີດຂຶ້ນຢູ່ບ່ອນໃດ, ຄວນໃຫ້ມັນດັບລົງຢູ່ບ່ອນນັ້ນກ່ອນ, ແລ້ວເຮົາຄ່ອຍໄປບ່ອນອື່ນ. ພະພຸດທະເຈົ້າໄດ້ຖາມພະອານົນຕໍ່ວ່າ, ຄົນດ່ານັ້ນຄືພວກໃດ? ພະອານົນຕອບວ່າ, ຄືເລີ່ມແຕ່ພວກທາດກຳມະກອນເປັນຕົ້ນໄປຂ້ານ້ອຍ. ພະພຸດທະເຈົ້າຈຶ່ງຕັດວ່າ, ອານົນ, ເຮົາເປັນເຊັ່ນກັບຊ້າງທີ່ກ້າວເຂົ້າສູ່ສົງຄາມ. ການອົດທົນຕໍ່ລູກສອນທີ່ຍິງມາຈາກສີ່ທິດ ເປັນພາລະຂອງຊ້າງທີ່ເຂົ້າສູ່ສົງຄາມ. ການອົດທົນຕໍ່ຖ້ອຍຄຳທີ່ຄົນບໍ່ມີສິນ ເປັນພາລະຂອງເຮົາ. ເຮົາຈະອົດທົນອົດກັ້ນຕໍ່ຄຳລ່ວງເກີນ, ດັ່ງຊ້າງທີ່ອົດທົນຕໍ່ລູກສອນ, ເພາະຄົນຈຳນວນຫຼາຍເປັນຜູ້ທີ່ບໍ່ມີສິນ. ບຸກຄົນຜູ້ອົດກັ້ນຕໍ່ຄຳລ່ວງເກີນໄດ້, ຝຶກຕົນດີແລ້ວ, ເປັນຜູ້ປະເສີດໃນໝູ່ມະນຸດ. ການຕົບມືຂ້າງດຽວຍ່ອມບໍ່ດັງ. ເມື່ອຝ່າຍຕົງຂ້າມສະຫງົບນິ່ງ, ເຮັດຫູທວນລົມເສີຍ. ການດ່າຢູ່ແຕ່ຝ່າຍດຽວກໍບໍ່ມີປະໂຫຍດ. ພວກປາກຮັບຈ້າງ ດ່າຈົນເມື່ອຍປາກ ກໍເກີດຄວາມເບື່ອໜ່າຍ, ເລີກດ່າໄປເອງ, ເລື່ອງກໍຈະສະຫງົບລົງໃນ 7 ວັນ. ເມື່ອພະອົງຕັດຈົບ, ຄົນຈຳນວນຫຼາຍທີ່ຮັບຈ້າງມາດ່າພະພຸດທະເຈົ້າຕາມທາງເຫຼົ່ານັ້ນ ກໍໄດ້ບັນລຸໂສດາບັນ, ເປັນຄົນດີ, ເລີກດ່າ, ເປັນຄົນດີຕັ້ງແຕ່ນັ້ນຕະຫຼອດຊີວິດ. ພະພຸດທະເຈົ້າຊົງເມດຕາແບບບໍ່ມີຊົນຊັ້ນວັນນະ, ຊີ້ໃຫ້ເຫັນວ່າ ພະພຸດທະອົງບໍ່ໄດ້ເຄືອງແຄ້ນຕໍ່ຄວາມຜິດຂອງມະຫາຊົນເລີຍ, ມີແຕ່ຊົງມຸ່ງໝາຍຈະໃຫ້ເປັນປະໂຫຍດແກ່ມະຫາຊົນເທົ່ານັ້ນ. ແລະ ພະອົງເປັນຜູ້ອົດທົນທຸກຢ່າງ, ທັງສອນດີ ແລະ ທຳດີໃຫ້ເຫັນດ້ວຍວ່າ ຊົງສອນແບບໃດກໍເຮັດແບບນັ້ນ. ໃນທ້າຍທີ່ສຸດ, ນາງມາຄັນທິຍາ ຜູ້ຫວັງໃຫ້ພະພຸດທະອົງໜີໄປເມືອງອື່ນກໍຜິດຫວັງ, ແຖມຍັງມີຄົນສັດທາເພີ່ມຂຶ້ນອີກ ແລະ ຍິ່ງອາຄາດທະວີຄູນ ເມື່ອຮູ້ວ່າ ພະນາງສາມາວະດີ ອັກຄະມະເຫສີຄູ່ແຂ່ງ. ພະອົງກໍເຫຼື້ອມໃສສັດທາໃນພະພຸດທະເຈົ້າສູງສຸດ, ຈຶ່ງພະຍາຍາມຫາເລື່ອງທຸກຫົນທາງ. ແຕ່ໃນທ້າຍທີ່ສຸດ, ເມື່ອຄວາມຈິງທຸກຢ່າງເປີດເຜີຍ, ພະນາງສາມາວະດີກັບພະສະວາມີກໍໄດ້ລົງໂທດນາງມາຄັນທິຍາຂັ້ນສູງສຸດ ດ້ວຍການຂຸດຂຸມຝັງ. ຈາກນັ້ນກໍປາດຊີ້ນຮ່າງກາຍຂອງພະນາງມາຄັນທິຍາ ນຳໄປທອດໃນນ້ຳມັນເດືອດ ແລ້ວນຳມາໃຫ້ພະນາງສະເຫວີຍເອງຈົນສິ້ນພະຊົນ ແລະ ຕົກລົງສູ່ອະເວຈີນະລົກຕະຫຼອດໄປ. ພູເຂົາຄວາຍ ແດນດິນຖິ່ນลี้ລັບແຫ່ງເມືອງລາວ. ພູເຂົາຄວາຍເປັນສະຖານທີ່ທີ່ລີ້ລັບ ເປັນປ່າດົງຕຶບໜາ, ເຕັມໄປດ້ວຍສັດປ່ານານາພັນ, ມີຄວາມອັດສະຈັນ ແລະ ເຫຼືອເຊື່ອເກີນຈິນຕະນາການ. ພູເຂົາຄວາຍເປັນປ່າຮ້ອນຊຸ່ມ, ບາງຊ່ວງເປັນປ່າດົງດິບ, ບາງຊ່ວງເປັນປ່າເບັນຈະພັນ. ມີອານາເຂດຕິດຕໍ່ກັບຝັ່ງໄທ, ເປັນພູເຂົາແນວຍາວໄປຕະຫຼອດ, ສາມາດຕິດຕໍ່ໄປຮອດທາງແຂວງຈຳປາສັກ, ທາງພາກໃຕ້ຂອງລາວ. ອັນມີສະຖານທີ່ຊ່າລືກັນອີກແຫ່ງໜຶ່ງເອີ້ນວ່າ ແກ້ງລີ້ຜີ. ສະຖານທີ່ພູເຂົາຄວາຍຍາວຕິດຕໍ່ໄປຮອດແກ້ງລີ້ຜີນີ້ເອງ, ຈຶ່ງເປັນຕຳນານເລື່ອງເລົ່າຂານເຖິງຄວາມສັກສິດຂອງປ່າແຫ່ງນີ້. ດົນມາແລ້ວ ສະຖານທີ່ດັ່ງກ່າວເປັນເຂດລຸກຂະມູນຂອງພະທຸດົງຈາກປະເທດລາວ ແລະ ໄທ, ລວມໄປເຖິງພະພະມ້າ ແລະ ຂະເໝນ. ມີພະອາຈານຫຼາຍທ່ານຕ່າງກໍພາກັນມາສຳເລັດອະພິນຍາສະມາບັດຢູ່ສະຖານທີ່ແຫ່ງນີ້, ລວມໄປເຖິງການມາຂອງກຸ່ມຄົນບາງກຸ່ມທີ່ຕ້ອງການວັດຖຸທາດກາຍະສິດເໜືອໂລກ ເຊັ່ນ ເຫຼັກໄຫຼ, ຫີນກິນເຫຼັກ ແລະ ເຄື່ອງລາງຂອງຂັງຕ່າງໆອີກດ້ວຍ. ພູເຂົາຄວາຍຍັງມີພູນ້ອຍໃຫຍ່ສະຫຼັບຊັບຊ້ອນກັນອີກຫຼາຍລູກ, ລ້ວນເປັນສະຖານທີ່ທີ່ໄປລຳບາກ, ສ່ຽງອັນຕະລາຍນານັບປະການ. ຫາກບໍ່ມີຄວາມຈຳເປັນແລ້ວ, ໃຜໆກໍບໍ່ຢາກເຂົ້າໄປສ່ຽງຊີວິດເລີຍ. ແຕ່ກໍຍັງມີຄົນບາງກຸ່ມທີ່ຍອມໄປຖວາຍຊີວິດ ເພື່ອປະຕິບັດເອົາມັກຜົນ, ລວມໄປເຖິງການສະແຫວງຫາທາດກາຍະສິດຕ່າງໆ. ເປັນຄວາມຈິງທີ່ວ່າ ພາຍໃນພູເຂົາຄວາຍທີ່ສະຫຼັບຊັບຊ້ອນ, ເຊື່ອກັນວ່າມີຂອງກາຍະສິດເກີດຂຶ້ນຕາມທຳມະຊາດຈຳນວນຫຼາຍແບບນັບບໍ່ຖ້ວນ. ແຕ່ການທີ່ຈະໄດ້ມານັ້ນບໍ່ແມ່ນເລື່ອງງ່າຍ, ເພາະຂອງດີຍ່ອມມີສິ່ງສັກສິດ ແລະ ສິ່ງທີ່ເບິ່ງບໍ່ເຫັນຮັກສາ ແລະ ເຝົ້າຕິດຕາມຫວງແຫນຢູ່. ຕ້ອງເປັນຜູ້ມີບຸນວາດສະໜາແທ້ໆເທົ່ານັ້ນ ຈຶ່ງສາມາດໄປນຳມາເປັນຂອງຕົນໄດ້. ເມື່ອເອີ່ຍເຖິງພູເຂົາຄວາຍ, ສິ່ງໜຶ່ງທີ່ຫຼາຍຄົນຄິດຂຶ້ນມາ ຍ່ອມບໍ່ພົ້ນເລື່ອງເຫຼັກໄຫຼ, ທາດກາຍະສິດສຸດຍອດແຫ່ງເຄື່ອງລາງຂອງຂັງ. ເປັນທີ່ເລົ່າຕໍ່ກັນມາດົນຫຼາຍຊົ່ວອາຍຸຄົນວ່າ ຢູ່ພູເຂົາຄວາຍມີເຫຼັກໄຫຼເຕັມໄປໝົດ. ຍາພໍ່ຈັນດີ ເກສາໂລ ເພິ່ນເຄີຍເລົ່າໄວ້ວ່າ ສະໄໝທີ່ເພິ່ນເປັນຈົວ ເຄີຍມີອາຈານຂອງເພິ່ນຫ້າອົງ ຂຶ້ນໄປຕັດເອົາເຫຼັກໄຫຼເທິງພູເຂົາຄວາຍ ໂດຍທີ່ຮູ້ທົ່ວກັນວ່າເຫຼັກໄຫຼນັ້ນຢູ່ພາຍໃນຖ້ຳ ໃກ້ກັບຕົ້ນໄມ້ໃຫຍ່ອາຍຸນັບຮ້ອຍປີ. ເປັນຈຸດສັງເກດ ເມື່ອອາຈານທັງຫ້າຂຶ້ນໄປຮອດເທິງພູ ໄດ້ລອງເອົານ້ຳເຜິ້ງຖອກໃສ່ຝ່າມື ຢືນລໍ້ເຫຼັກໄຫຼ. ຜົນປາກົດວ່າເຫຼັກໄຫຼໄດ້ຍ້ອຍລົງມາຄືກັບເສັ້ນໃຍບົວ ເພື່ອມາກິນນ້ຳເຜິ້ງ. ພະອາຈານທັງຫ້າເຫັນອັດສະຈັນແບບນັ້ນ ຈຶ່ງກຽມເຮັດພິທີເອີ້ນເຫຼັກໄຫຼ ແລ້ວເຫຼັກໄຫຼກໍໄຫຼອອກມາ. ພະອາຈານທັງຫ້າຈຶ່ງໄດ້ເອົາມີດອາຄົມຕັດ. ການດຳເນີນພິທີເປັນໄປຕາມຂັ້ນຕອນທີ່ກຳນົດໄວ້ ຄືເລີ່ມເອົານ້ຳເຜິ້ງລໍ້ເຫຼັກໄຫຼດັ່ງກ່າວ. ຫຼັງຈາກເຫຼັກໄຫຼຍ້ອຍລົງມາຕາມແຜນ, ກໍລໍ້ຫຼອກໃຫ້ຍາວທີ່ສຸດເທົ່າທີ່ຈະເຮັດໄດ້, ແລ້ວຄ່ອຍໆຖືນ້ຳເຜິ້ງໃນມືຍ່າງອ້ອມຕົ້ນໄມ້ໃຫຍ່. ພະອາຈານຈັນດີເລົ່າຄວາມຫຼັງຄັ້ງນັ້ນວ່າທ່ານເອງກໍເຫັນກັບຕາ, ແມ່ນວ່າສິ່ງลี้ລັບນາມວ່າເຫຼັກໄຫຼ ມີລັກສະນະເປັນເສັ້ນຄ້າຍໆກັບຜົມຂອງຄົນ ຫຼື ເສັ້ນໃຍບົວ ສີຂຽວປີກແມງຄັບ ຍາມຕ້ອງກັບແສງແດດ, ເບິ່ງແລ້ວແວວວາວງາມຕາ. ແຕ່ວ່າສິ່ງໜຶ່ງທີ່ຢູ່ໃນຈົວຈັນດີໃນຂະນະນັ້ນກໍຄື ເພິ່ນມີຄວາມຮູ້ສຶກຢ້ານຂຶ້ນມາແບບບອກບໍ່ຖືກ. ຄົງເປັນເພາະເຫຼັກໄຫຼມີອາຖັນ ພະລັງຂັງຫຼາຍເກີນໄປ. ຈົວຈັນດີແນມເບິ່ງຢູ່ໄກໆ, ບໍ່ດົນກໍມີພະອາຈານອົງໜຶ່ງໄລ່ຈົວຈັນດີລົງໄປກຽມເຄື່ອງຖ້າຢູ່ລຸ່ມ. ພິທີກໍຍັງດຳເນີນເປັນໄປຢ່າງຕໍ່ເນື່ອງ, ແຕ່ພໍຈົວຈັນດີໄດ້ລົງໄປຫວິດຫຼັງໜ້ອຍໜຶ່ງ, ໂສກຄະນາດຕະກຳກໍເກີດຂຶ້ນທັນທີ. ເມື່ອພະອາຈານອົງໜຶ່ງໃນກຸ່ມນັ້ນໄດ້ຈົກເອົາມີດອາຄົມເພື່ອມາຫວັງຕັດເອົາເຫຼັກໄຫຼທີ່ຍື່ນຍ້ອຍອອກມາຈົນສຸດແລ້ວ, ເມື່ອມີດອາຄົມຖືກສຳຜັດກັບເຫຼັກໄຫຼ ກໍເກີດສຽງດັງ ຄືກັບພູຊິຖະຫຼົ່ມທັບຖົມລົງມາ, ພ້ອມກັບມີແສງປະກາຍຮຸ່ງຂຶ້ນ ຄືມີລະເບີດເກີດຂຶ້ນ. ຈົວຈັນດີເມື່ອໄດ້ຍິນສຽງດັ່ງກ່າວ ຈຶ່ງຟ້າວແລ່ນກັບຂຶ້ນໄປເບິ່ງທັນທີ. ປາກົດວ່າພາບທີ່ຈົວຈັນດີໄດ້ເຫັນໃນຂະນະນັ້ນ ເປັນສົບຂອງພະອາຈານທັງຫ້າ ຕອນມໍລະນະພາບຢູ່, ມີລັກສະນະແຂນຂາຫັກ, ເປັນພາບທີ່ຕາຢ້ານທີ່ສຸດ. ເລື່ອງປະຫຼາດໃຈອີກອັນໜຶ່ງກໍຄື ສົບອາຈານທັງຫ້າບໍ່ມີເລືອດໄຫຼໃນຮ່າງກາຍໃຫ້ເຫັນເລີຍ. ແລະນີ້ກໍຄືປະສົບການການລ່າສະແຫວງຫາເຫຼັກໄຫຼເທິງພູເຂົາຄວາຍ ທີ່ມີທັງພະ ແລະຄາລະວາດນັບບໍ່ຖ້ວນ, ຕ່າງກໍພາກັນໄປສັງເວີຍຊີວິດມາແລ້ວເທິງພູເຂົາຄວາຍ ທີ່ມີທັງພະ ແລະຄາລະວາດນັບບໍ່ຖ້ວນ, ຕ່າງກໍພາກັນສັງເວີຍຊີວິດມາແລ້ວ. ເລື່ອງຕັດເຫຼັກໄຫຼເທິງພູເຂົາຄວາຍໃນສະໄໝນັ້ນ ເປັນທີ່ໂດ່ງດັງໄປທົ່ວ, ທີ່ມີຄົນຕາຍໄປຫຼາຍສົບ ສົມຕໍ່ຄວາມໂລບ ແລະຄວາມອາຖັນຂອງເຫຼັກໄຫຼເທິງພູເຂົາຄວາຍ. ຕໍ່ມາເລື່ອງລາວກໍໄດ້ແຜ່ໄປຮອດຫູຂອງພະອາຈານໝັ້ນ ແລະພະອາຈານເສົາ. ເມື່ອອອກພັນສາແລ້ວ, ພະອາຈານທັງສອງກໍໄດ້ອອກເດີນທາງຈາລິກໄປພູເຂົາຄວາຍ ເພື່ອປາບເຫຼັກໄຫຼ. ຕອນນັ້ນໄດ້ມີຫຼວງປູ່ຝັ້ນ ສິດເອກຂອງຫຼວງປູ່ໝັ້ນຕິດຕາມໄປນຳ. ເມື່ອພະອາຈານໝັ້ນ ແລະພະອາຈານເສົາໄດ້ເດີນທາງໄປຮອດສະຖານທີ່ທີ່ເລົ່າລືກັນວ່າເຫຼັກໄຫຼສະຖິດຢູ່ແລ້ວ, ໄດ້ເຮັດການສະແດງພະທຳມະເທດສະໜາສອນເຫຼັກໄຫຼ ຄືກັບສອນຍາດໂຍມບຸກຄົນທົ່ວໄປ. ເພິ່ນເທດເລື່ອງຫຍັງບໍ່ແນ່ໃຈ, ແຕ່ສັນນິຖານວ່າໜ້າຈະກ່ຽວກັບເລື່ອງປານາທິບາດ. ການທີ່ພະອາຈານໝັ້ນ ແລະພະອາຈານເສົາຂຶ້ນໄປພູເຂົາຄວາຍນັ້ນ ເພື່ອໂປດເຫຼັກໄຫຼ, ບໍ່ໄດ້ໄປຕັດເຫຼັກໄຫຼດັ່ງທີ່ຫຼາຍຄົນເຄີຍເຂົ້າໃຈຜິດ. ປາກົດເປັນອັດສະຈັນ ອະນຸສາສະນີປາຕິຫານ ຄືການສະແດງທຳເປັນອັດສະຈັນ. ເຊື່ອກັນວ່າຈົນເຫຼັກໄຫຼເຂົ້າໃຈເຖິງຂໍ້ອັດຂໍ້ທຳທີ່ເພິ່ນທັງສອງສະແດງ, ເກີດສຳນຶກຜິດ ເຫັນບາບບຸນຄຸນໂທດ. ເຫຼັກໄຫຼໃນຖ້ຳທີ່ມີຕົ້ນໄມ້ໃຫຍ່ນັ້ນ ໄດ້ຍ້ອຍຕົວລົງມາຈາກຝາຖ້ຳ ແລ້ວຕົກລົງໃສ່ໃນບາດຂອງພະອາຈານໝັ້ນ. ຢູ່ພູເຂົາຄວາຍບໍ່ໄດ້ມີແຕ່ເຫຼັກໄຫຼເທົ່ານັ້ນ, ຍັງມີເລື່ອງເລົ່າຂານກັນມາອີກຫຼາຍເລື່ອງ, ເຊັ່ນເລື່ອງຫີນກິນເຫຼັກ, ອີກໜຶ່ງຕຳນານແຫ່ງພູເຂົາຄວາຍ. ຫີນກິນເຫຼັກເປັນແຮ່ທາດຊະນິດໜຶ່ງທີ່ມີຢູ່ເທິງພູເຂົາຄວາຍ. ທຳອິດຂອງການຄົ້ນພົບຫີນຊະນິດນີ້ ເພິ່ນເລົ່າວ່າເກີດຈາກການທີ່ຊາວບ້ານໄປຂຸດຕົ້ນໄມ້ເທິງພູເຂົາຄວາຍ ແລ້ວປາກົດເປັນເລື່ອງແປກ, ສຽມຂອງຊາວບ້ານທີ່ຂຸດລົງໄປ ເກີດການຫຼຸດລ່ອນຫັກແບບບໍ່ໜ້າເຊື່ອວ່າຈະເປັນໄປໄດ້, ທັງໆທີ່ເປັນຂອງໄມ້, ຈົນຊາວບ້ານໄດ້ຄົ້ນພົບສາເຫດທີ່ແທ້ຈິງວ່າ ພາຍໃນແຜ່ນດິນພູເຂົາຄວາຍນັ້ນ ມີແຮ່ທາດອັດສະຈັນຢູ່, ມັນຄືຫີນກິນເຫຼັກນັ້ນເອງ. ອຳນາດຈາກຫີນກິນເຫຼັກສາມາດເຮັດໃຫ້ເຫຼັກກ້າໆໃຫ້ຫັກຜຸພັງໄດ້ງ່າຍໆ. ນອກຈາກນັ້ນ ຍັງເຊື່ອກັນວ່າມັນມີອຳນາດທາງມະຫາອຸດຢຸດລູກປືນໄດ້, ຄືກັນກັບເຫຼັກໄຫຼ. ດັ່ງນັ້ນ, ຄົນຜູ້ຮູ້ຈຶ່ງສັນນິຖານວ່າ ໜ້າຈະເປັນເຜົ່າພັນດຽວກັນກັບເຫຼັກໄຫຼ, ແຕ່ເປັນອີກຊະນິດໜຶ່ງ. ຄືກັບເຫຼັກໄຫຼແທ້ໆນັ້ນ ຈະມີອຳນາດດ້ານການກິນໄຟ ແລະໄຟຟ້າ, ເຊິ່ງຂອງເຫຼົ່ານີ້ນັບວ່າເປັນຂອງແປກ, ອາຖັນ, ມີຈິດວິນຍານຢູ່ໃນຕົວ. ຫີນກິນເຫຼັກເຄີຍເປັນຂ່າວທາງໜັງສືພິມດັງຂອງໄທມາແລ້ວຫຼາຍຄັ້ງ. ເຊື່ອວ່າຫຼາຍຄົນຄົງເຄີຍໄດ້ຍິນຊື່ແຮ່ທາດຊະນິດນີ້. ພູເຂົາຄວາຍຍັງເປັນສະຖານທີ່ທີ່ສຸດຍອດແຫ່ງການພາວະນາ. ຈາກການເດີນທາງຈາລີກຂອງຫຼວງປູ່ໝັ້ນ ຍິ່ງເປັນທີ່ຮັບຮອງວ່າ ພູເຂົາຄວາຍເປັນສະຖານທີ່ເໝາະສົມໃນການບຳເພັນພຽນທີ່ສຸດ. ເພິ່ນມັກຈະໃຫ້ລູກສິດເພິ່ນໄປລອງປະຕິບັດພາວະນາຢູ່ພູເຂົາຄວາຍເກືອບທຸກອົງທຸກຄົນ. ເອີ້ນໄດ້ວ່າ ສິດຄົນໃດເຄີຍໄປຜ່ານພູເຂົາຄວາຍມາແລ້ວ ສະແດງວ່າຕ້ອງບໍ່ທຳມະດາ, ເພາະສະຖານທີ່ນີ້ຍັງໄດ້ກ່າວຂານກັນອີກວ່າ ມີສິ່ງແປກໆເຂົ້າມາທົດສອບຈິດໃຈ ເຊັ່ນ ເສືອ, ໝີ, ຄວາຍ, ງູຈົງອາງ, ລວມໄປຮອດພູດຜີປີສາດ ແລະ ເທວະດາ. ທ່ານໃດທີ່ມີຈິດໃຈເຂັ້ມແຂງ, ຝຶກມາດີແລ້ວ, ຈະຖືກສົ່ງໄປເພື່ອທົດສອບພາວະນາຈິດ ແລະ ປາກົດພົບວ່າຫຼາຍທ່ານຕ່າງກໍໄດ້ສະພາວະທຳກັບມາເປັນທີ່ໜ້າພໍໃຈເປັນຢ່າງຍິ່ງ. ບໍ່ພຽງແຕ່ພູເຂົາຄວາຍເປັນສະຖານທີ່ວິເວກສະຫງັດຈາກການລົບກວນຂອງມະນຸດແລ້ວ, ຍັງເປັນສະຖານທີ່ສັກສິດຈາກຄຳບອກເລົ່າຂອງຄູບາອາຈານ, ເປັນທີ່ອາໄສຢູ່ຂອງພະອະລະຫັນຊົງອະພິນຍາ, ພະລືສີດາບົດຈຳນວນຫຼາຍ. ເມື່ອເພິ່ນໄດ້ມາບັນລຸທຳ, ບາລະມີທຳຕ່າງໆ ຈຶ່ງໄດ້ຊັບຊຶມລົງໄປໃນແຜ່ນດິນ, ຫຼໍ່ລ້ຽງພະລັງອຳນາດ, ຄຸນວິເສດອັນສັກສິດ, ເອື້ອອຳນວຍຕໍ່ການບຳເພັນພາວະນາແກ່ທຸກດວງຈິດວິນຍານທີ່ເຂົ້າໄປສຳຜັດ. ຫາກຜູ້ໃດປະຕິບັດຈົນເຂົ້າສະມາທິໄດ້, ກໍຈະເປັນການຕໍ່ຍອດໃຫ້ຈະເລີນກ້າວໜ້າໃນການບຳເພັນພາວະນາໃນຊັ້ນສູງຍິ່ງໆຂຶ້ນໄປ. ບາງອົງອາດເກີດຫົວຂໍ້ທຳໄດ້ພົບເຫັນສັດຈະທຳຄວາມຈິງ ຕາມທີ່ສາສະໜາເຄີຍສັ່ງສອນອົບຮົມມາ. ເນື່ອງຈາກພູເຂົາຄວາຍມີກະແສພະລັງຈິດທີ່ແຮງ, ບໍ່ວ່າໃຜກໍຕາມທີ່ຕັ້ງໃຈເຂົ້າໄປບຳເພັນ ກໍມັກຈະສະຫງົບຈິດລວມລົງໄດ້. ດັ່ງນັ້ນ, ຜູ້ມັກສະແຫວງຫາວິໂມກຂະທຳໃນອະດີດ ຈຶ່ງມັກຈະນິຍົມເຂົ້າມາພັກພາວະນາກັນຫຼາຍກວ່າສະຖານທີ່ອື່ນໆ. ພູເຂົາຄວາຍຍັງເປັນດິນແດນແຫ່ງມົນຂັງມາຈົນຮອດທຸກມື້ນີ້. ຍັງເຊື່ອກັນວ່າພາຍໃນພູເຂົາຄວາຍແຫ່ງນີ້ ຍັງມີພະອະລິຍະເຈົ້າບຳເພັນພຽນຢູ່ເພື່ອໂຜດສັດໂລກ, ບັນເທົາໄພພິບັດຕ່າງໆ, ລວມໄປຮອດມະຫາລືສີ ຜູ້ຊົງຍານສະມາບັດມີອາຍຸເປັນພັນໆປີ, ລວມໄປເຖິງຕຳນານເລື່ອງລາວຂອງຫຼວງປູ່ເທບໂລກອຸດອນ, ຫຼວງພໍ່ຄູນ ກໍຍັງເປັນສ່ວນໜຶ່ງຂອງຕຳນານເລົ່າຂານໃນພູເຂົາຄວາຍແຫ່ງນີ້. ນອກຈາກນັ້ນ, ພູເຂົາຄວາຍຍັງເປັນບ່ອນທີ່ລວມເອົາຊັບພະຍາກອນຕ່າງໆທີ່ຫາໄດ້ຍາກ, ເຊັ່ນ ຫວ່ານຢາ, ໄພດຳ, ຄົບທຸກຢ່າງ, ຈະຫາສະຖານທີ່ໃດມາທຽບບໍ່ໄດ້. ແລະ ຊາວບ້ານທັງຝັ່ງໄທ ແລະ ລາວ ຍັງເຊື່ອວ່າມີພະບາງບົດທີ່ບຳເພັນພຽນພາວະນາຢູ່ເທິງພູເຂົາຄວາຍແຫ່ງນີ້ອີກດ້ວຍ. ນີ້ກໍເປັນເລື່ອງເລົ່າຂານດົນນານມາແລ້ວ ຂອງສິ່ງลี้ລັບ ແລະ ຄວາມອຸດົມສົມບູນຂອງບ້ານເຮົາ. ຖ້າບ່ອນໃດຂາດຕົກບົກຜ່ອງ ກໍຊີ້ແນະໄດ້.